ະບາຍດີອາຈານ, ນ້ອງຊື່ນາງ ບານດີ ທິວອາສາ ການແພດປີ 1 ຈະມາສາທິດການສັກຢາເຂົ້າການສີດສະໂປດ. ຄົນເຈັບມີຊື່ວ່າ ນາງ ບຸນມີ ອາຍຸ 30 ປີ ຢູ່ບ້ານຫຼັກເມືອງ ນະຄອນປາກເຊ ຢູ່ຫ້ອງເບີ 4 ຕຽງເບີ 5 ໂຮງໝໍ ຍ້ອນມີອາການໄຂ້ສູງ, ເຊິ່ງຕາມແຜນການປິ່ນປົວຂອງທ່ານໝໍແມ່ນໃຫ້ຢາປາຣາເຊຕາໂມນ ສັກເຂົ້າ 500 ມິນລີກຣາມ ສັກເຂົ້າທາງການສີດ. ສະບາຍດີ ແມ່ຊື່ຫຍັງເດ? ອາຍຸຈັກປີ? ໂດຍ ຢູ່ບ້ານເມືອງໃດເດ? ໂດຍ ໜູເປັນນັກສຶກສາການແພດທີ່ລົງມາຝຶກງານໃນພະແນກນີ້ເດີ. ເນື່ອງຈາກວ່າແມ່ມີອາການໄຂ້ສູງ, ລູກຈະມາສັກຢາເພື່ອລົດອາການໄຂ້ຂອງແມ່ເດີ. ລູກຂໍເບິ່ງຢາຂອງແມ່ແດ່ເດີ. ໂດຍ ຖ້າຄາວໜຶ່ງເດີ. ຈະມາລ້າງມືກ່ອນ. ກິນຊະນີແຫ້ງກັບຊະນີປຽກ. ແລ້ວກໍກວດເບິ່ງຢາອີກເທື່ອເພື່ອຄວາມແນ່ໃຈ. ດຽວຈະໃສ່ຖົງມື. ຫຼັງຈາກເຮົາແກະແລ້ວ ເຮົາກໍຈະເຊັດ. ຈະປ່ຽນເຂັມບີດ. ປອດໄວ້ເມຍອີກເທື່ອ ເພື່ອຄວາມແນ່ໃຈ ແລະ ຈຶ່ງຂຽນລະບຽບ ຈະນຳໄປຫາຜູ້ທີ່ ແລ້ວເຮົາກໍຈະຈັດສະພາບແວດລ້ອມໃຫ້ຮຽບຮ້ອຍແລ້ວ ມາຈັດຖ່າຍຮູບຈິງ ເຮົາຈະເປີດສະເພາະບ່ອນທີ່ເຮົາຈະສັກ ເຊິ່ງເຮົາຈະສັກເຂົ້າກ້ຳຊີ້ນສະໂພກ ແມ່ນເຮົາຈະໄດ້ແບ່ງກະໂພກຂ້າງທີ່ເຮົາຈະສັກອອກເປັນສີ່ສ່ວນ ຄືດ້ານເທິງແຕ່ກະດູກໄອເລອັກຫາກະດູກເຊກຳ ແລະກະດ້ານໃນແຕ່ກະດູກເຊກຳຫາກະດູກກົກຊິດ ສ່ວນດ້ານລຸ່ມແມ່ນຕາມແນວຮອຍພາບຂອງກົ້ນ ແລະດ້ານນອກແມ່ນແຕ່ກະດູກໄອເລອັກຫາກະດູກກົກຂາ ເຊິ່ງເຮົາຈະແບ່ງອອກເປັນສີ່ສ່ວນເທົ່າກັນ ແລະສ່ວນທີ່ເຮົາຈະສັກແມ່ນດ້ານເທິງເບື້ອງນອກ. ເຮົາຈະເຊັດດ້ວຍສຳລີປຽກ. ເປັນມຸມ 90 ອົງສາ ເຮົາຈະມາທົດສອບເບິ່ງ. ທົດສອບແລ້ວ ເຮົາກໍຈະມາດູດເຂົ້າຊ້າໆ ຈົນກວ່ານ້ຳຢາຈະໝົດ ແລ້ວຈຶ່ງເອົາສຳລີແຫ້ງ. ໂດຍແລ້ວລະເດີແມ່ ມີແຕ່ວ່າບໍ່ໃຫ້ແມ່ນອນທັບເບື້ອງທີ່ລູກສັກເດີ. ຖ້າຫາກວ່າແມ່ມີອາການຜິດປົກກະຕິອື່ນໆ ໃຫ້ແຈ້ງລູກເດີ. ເຊິ່ງເຮົາຈະແຍກ ແລ້ວກໍຈະມາບັນທຶກ ວັນທີ 2 ເດືອນ 7 ເວລາ 10 ໂມງ ໄດ້ສັກຢາພາຣາເຊຕາໂມນ 500 ມິນລິກຣາມ ໃຫ້ແກ່ຄົນເຈັບ ເຊິ່ງຄົນເຈັບບໍ່ມີອາການຜິດປົກກະຕິໃດໆ.